ເອົາ ພີ່ນ້ອງ ລຸ້ນນຳກັນ ຈັກຈະເຂົ້າບໍ່ເຂົ້າ ຫຼືວ່າມີນົກຄຸ້ມບໍ່ມີນົກຄຸ້ມກໍບໍ່ຮູ້ນະ ເພາະວ່າເຂົາຫາກໍມາເສຫຍ້າແລ້ວນະພີ່ນ້ອງນະ ເຂົາເສຫຍ້າຫາກໍແລ້ວ ແລ້ວກໍໄໝ້ໆໄວ້ ຈະແມ່ນມື້ວານມື້ຊືນນີ້ນະ ມື້ຊືນນີ້ລະ ແຖວນີ້ຊິພັດເຂົ້າໄຖໝົດເນາະພີ່ນ້ອງ ຄອຍເບິ່ງລຸ້ນນຳກັນ ໝານບໍ່ໝານກັນພີ່ນ້ອງເອີຍ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ດຽວນີ້ບ່າວຈັນກໍອອກໝາຍເດີ ອອກໝາຍມາຕໍ່ນົກຄຸ້ມພີ່ນ້ອງ ໝາຍນີ້ກໍເປັນໝາຍຊຸດກ່ອນໆ ບ່າວຈັນເຄີຍມາ ກໍເທື່ອໜຶ່ງສອງເທື່ອລະ ກໍຕອນນີ້ກໍກັບຕາວຄືນມາອີກ ຕອນນີ້ເວລາປະມານ 8 ໂມງປາຍ ຫຼື 9 ໂມງຍ່າງປະມານນີ້ລະ ບ່າວຈັນຈະມາຕໍ່ນົກຄຸ້ມເນາະ ແຕ່ວ່າໝາຍນີ້ເຂົາປູກສາລີເນາະ ເຂົາປູກສາລີປີກາຍ ແຕ່ວ່າເຂົາປູກມັນຕົ້ນພີ່ນ້ອງ ມັນສຳປະຫຼັງປະມານນີ້ລະ ປີນີ້ເຂົາປູກສາລີ ຫຼືວ່າເຂົ້າໂພດປະມານນີ້ເນາະ ນີ້ໝາຍທີ່ວ່າເໝາະສົມເນາະ ແຖວນີ້ນົກເຂົາກໍມີເນາະ ບ່າວຈັນຈະຕໍ່ສອງໝາຍ ຈຸດນີ້ຈຸດໜຶ່ງ ແລ້ວກໍຈະລົງໄປຈຸດນີ້ຈຸດໜຶ່ງ ຈັ່ງຄອຍລໍຕິດຕາມຮັບຊົມກັບບ່າວຈັນເນາະ ຊິໝານຫຼືບໍ່ໝານກໍເບິ່ງນຳກັນພີ່ນ້ອງ ບ່າວຈັນຕໍ່ແລ້ວກໍຈະອອກມາຢູ່ນີ້ເນາະ ນີ້ ເອົາຊິງມາຫ້າຫຼັງຄືເກົ່ານີ້ແຫຼະພີ່ນ້ອງ ໄປ ເອົາ ເຮົາກໍບໍ່ໄດ້ຂໍອະນຸຍາດນຳເຈົ້າຂອງທີ່ວ່າປ່າເຂົ້າໂພດນີ້ເດີ ມາຕໍ່ນົກຊື່ໆເດີ ເອົາ ເຮົາຈະໄປຕໍ່ບ່ອນນີ້ກ່ອນພີ່ນ້ອງ ຈັ່ງຈະຍ້າຍລົງໄປຢູ່ຈຸດນັ້ນເນາະ ກໍບໍ່ຮູ້ວ່ານົກຄຸ້ມກໍຈະມີບໍ່ ບໍ່ມີບໍ່ ບາງເທື່ອບ້ານອື່ນກໍມາຕໍ່ນຳກໍມີ ບາງເທື່ອບ້ານອື່ນເຂົາກໍມານະ ປະມານນີ້ ໄປ ພີ່ນ້ອງ ເຂົ້າໝາຍກັນເລີຍ ຕໍ່ຢູ່ບ່ອນປ່າເຂົ້າໂພດນີ້ເນາະ. ນີ້ບໍ່ ເຂົາຫາກະເສຫຍ້າແລ້ວເນາະ. ຈຸດໜຶ່ງຕໍ່ຢູ່ນີ້ເນາະ ບໍ່ຕໍ່ບ່ອນນັ້ນນະ ຕໍ່ບ່ອນແປນໆນີ້ແຫຼະ ຕໍ່ຢູ່ນີ້ ຕໍ່ແປນໆແຖວນີ້ເດີ ຂໍອະນຸຍາດກໍຕໍ່ຢູ່ບ່ອນນີ້ເດີ ນີ້ ຂໍອະນຸຍາດປັກຄືນກ່ອນ. ພີ່ນ້ອງເອີຍ ບໍ່ເຂົ້າອະ ບໍ່ເປັນຫຍັງ ບ່າວຈັນຈະຍ້າຍໄປຢູ່ລຸ່ມນີ້ກ່ອນບາດນີ້ ຍ້າຍໄປຢູ່ນີ້ກ່ອນນະ ຂໍອະນຸຍາດເກັບຊິງກ່ອນ. ໄປພີ່ນ້ອງ ຍ່າງໄປເລາະ ຍ່າງໄປທາງລຸ່ມອີກກ່ອນ ຢູ່ເທິງນີ້ບໍ່ມານະ ມັນຢູ່ລຽບຄອງເຮົາ ຢູ່ໃສກໍບໍ່ຈັກລະ ບໍ່ເຂົ້າເວີຍ ຫຼາຍຢູ່ເດ້ ສາລີນີ້ກໍເປັນເຮັກຕາພຸ້ນແຫຼະພີ່ນ້ອງເອີຍ. ຊິລອງຕໍ່ຢູ່ແຖວນີ້ເບິ່ງກ່ອນເນາະ ຕໍ່ຢູ່ນີ້ແຫຼະ ຊິຕໍ່ຢູ່ນີ້ລອງເບິ່ງກ່ອນບາດນີ້ນະ ມັນຊິມີນົກບໍ່ ຄັນຢູ່ນີ້ບໍ່ມີແລ້ວກໍຈະຍ້າຍໄປຈຸດລຸ່ມຫັ້ນ. ໂອ້ ພີ່ນ້ອງ ເຂົາໄຖແປນໝົດແລ້ວ ເມື່ອກ່ອນຍັງເປັນປ່າຢູ່ເດ້ ເປັນປ່າຮົກແທ້ຮົກວ່ານະ ດຽວນີ້ເຂົາໄຖແປນໝົດພີ່ນ້ອງເອີຍ ບ່ອນແຄມຂອງນີ້ເນາະ. ໂອ້ ຊິມີຢູ່ບໍ່ແບບນີ້ ຕໍ່ເຂົ້າໄປໃນສວນສາລີນີ້ເບິ່ງກ່ອນ ມັນຮົກໆນີ້ແຫຼະ. ເອົາ ພີ່ນ້ອງ ລຸ້ນນຳກັນ ຈັກຈະເຂົ້າບໍ່ເຂົ້າ ຫຼືວ່າມີນົກຂຸມບໍ່ມີນົກຂຸມກໍບໍ່ຮູ້ນະ ເພາະວ່າເຂົາຫາກໍມາເສຍຫຍ້າແລ້ວນະພີ່ນ້ອງນະ ເຂົາເສຍຫຍ້າຫາກໍແລ້ວ ແລ້ວກໍໄໝ້ໆໄວ້ ຈະແມ່ນມື້ວານມື້ຊືນນີ້ນະ ມື້ຊືນນີ້ລະ ແຖວນີ້ສະພັດເຂົາໄຖໝົດເນາະພີ່ນ້ອງ ຄອຍເບິ່ງລຸ້ນນຳກັນ ໝານບໍ່ໝານກັນພີ່ນ້ອງເອີຍ ເຮັດຈັ່ງໃດ ແຕ່ຍັງບໍ່ໄດ້ຕົກແຮງເທື່ອ ຊິແຮງບໍ່ພີ່ນ້ອງ ຄອງນີ້ພີ່ນ້ອງ ມີປາດຸກປາຄໍ່ຫຼາຍນະພີ່ນ້ອງເອີຍ ຄອງນີ້ນະ ມີຫຼາຍ ໄປພີ່ນ້ອງ ຝົນຕົກມາແລ້ວ ຈະໄປເກັບກ່ອນ ຝົນຕົກນະ ເຫັນບໍ່? ແລ້ວບ່າວຈັນຈະຕໍ່ອັນນ່າ ນົກກະທາລອງເບິ່ງກ່ອນພີ່ນ້ອງ ນົກກະທາຈະຕອບບໍ່? ຈະເປີດເຄື່ອງສຽງແລ້ວກໍຕໍ່ນົກກະທາເບິ່ງ ແຕ່ບໍ່ໄດ້ເອົາເຄື່ອງອັນນ່າ ບໍ່ມີເຄື່ອງຕໍ່ດອກ ຊິມີນົກກະທາບໍ່ນະ? ນົກກະທານາງເຈົ້າບໍ່ຈັກເປີດ ແລ້ວຈະໄປຢູ່ພຸ້ນ ໄປລີ້ຢູ່ພຸ້ນເບິ່ງກ່ອນ ໄປເກັບຊະ ຝົນກໍຕົກມາເດ້ ມາ ມັນມີນົກນະ ມັນມາລະພີ່ນ້ອງ ເຂົາຫາກະເສຍຫຍ້າ ເຫັນບໍ່ນີ້ ໃໝ່ໆນີ້ນະ ບໍ່ມາດອກພີ່ນ້ອງ ບໍ່ຖືກຊ້ຳພີ່ນ້ອງ ເກັບກ່ອນ ຂໍອະນຸຍາດເກັບກ່ອນພີ່ນ້ອງ ບໍ່ຖືກນີ້ ຍັງບໍ່ມີນົກ ນົກຂຸມບໍ່ມາລົງພີ່ນ້ອງເອີຍ ຫຼືວ່າເພິ່ນເອົາໄປກິນກ່ອນກໍບໍ່ຈັກ ພີ່ນ້ອງ ບ່າວຈັນກໍປ່ຽນແຜນ ທີ່ວ່າຈະຕໍ່ນົກກະທາເບິ່ງ ນີ້ ເອົາເຄື່ອງສຽງຫ້ອຍຢູ່ນີ້ເດີ ເຄື່ອງສຽງຫ້ອຍຢູ່ນີ້ແຫຼະ ບ່າວຈັນຈະເປີດເຄື່ອງສຽງຕໍ່ນົກກະທາ ມັນຈະມີສຽງຕອບກັນບໍ່ ແຕ່ວ່າບ່າວຈັນບໍ່ໄດ້ຕໍ່ ຢາກລອງເບິ່ງວ່ານົກກະທາມັນມີ ມັນຈະຕອບກັນບໍ່ ແລ້ວກໍຫຼັງຈາກຕົວນີ້ບ່າວຈັນກໍຈະຕໍ່ນົກເຄົ້າໃຫຍ່ ແຕ່ນົກເຄົ້າໃຫຍ່ກໍ ຄັນວ່າຫ້ຽວນີ້ຢູ່ເຮືອນນະມີຢູ່ ມີອັນຕົວດັກຢູ່ ແຕ່ບໍ່ໄດ້ເອົາມາເນາະ ແຕ່ດຽວນີ້ບ່າວຈັນຈະຕໍ່ອັນນົກກະທາທົ່ງເບິ່ງເດີ ນົກກະທາເດີ ນີ້ ນົກເຂົາໃຫຍ່ຮ້ອງຢູ່ນີ້ ແນວໃດກໍມັນຈົ່ງມາແນ່ນອນ ອັນນີ້ນະ ເອົ້າ ນີ້ຮ້ອງຢູ່ນີ້ ອັນນ່າ ນົກເຂົາໃຫຍ່ນະ ນົກຕູ້ຫັ້ນແຫຼະພີ່ນ້ອງ ສາລີກຳລັງດີພີ່ນ້ອງ ສາລີນີ້ ໂອ້ ລອງເບິ່ງກ່ອນພີ່ນ້ອງ ຢາກຮູ້ວ່າຢູ່ແຖວບ້ານບ່າວຈັນກໍມີນົກກະທົງກະທາບໍ່ ມີນົກຫຍັງແດ່ນະ ກໍບໍ່ໄດ້ຕໍ່ດອກ ຄັນວ່າມີສຽງຕອບກັນລະ ສະແດງວ່າມັນມີ ເຮົາຕ້ອງຫາແນວທີ່ວ່າຕໍ່ ແລ້ວກໍຫາແນວດັກມັນມາໃສ່ພີ່ນ້ອງເນາະ ຊິຕອບກັນບໍ່? ໂອ້ ພີ່ນ້ອງ ຄືຊິບໍ່ມີບໍ່ຈັກ ຫຼືວ່າບໍ່ແມ່ນລະດູການມັນບໍ ບໍ່ໄດ້ຍິນສຽງຕອບກັນ ແຕ່ບ່າວຈັນຈະລອງໄປຕໍ່ນົກເຂົາໃຫຍ່ເບິ່ງເດີ ຈະເອົາອັນເຄື່ອງສຽງໄປປະຢູ່ກາງເດີ່ນ ມັນຈະລົງບໍ່? ຄັນວ່າລົງ ສະແດງມັນມີ ບ່າວຈັນມີເຄື່ອງສຽງດັກເດີ ມີໂຕດັກມັນຢູ່ດອກ ໄປ ເຮົາກໍຕ້ອງໄດ້ລອງເບິ່ງພີ່ນ້ອງ ມີບໍ່ມີກໍເນາະ ບໍ່ລອງບໍ່ຮູ້ເດ້ ແຕ່ວ່າບໍ່ເຫັນມັນຕອບກັນພີ່ນ້ອງເນາະ ບໍ່ເຫັນມັນຕອບກັນ ແຕ່ຈະຕໍ່ນົກເຂົາໃຫຍ່ເບິ່ງເດີພີ່ນ້ອງ ວ່ານົກເຂົາໃຫຍ່ຈະມາບໍ່? ຈັນຕັ້ງເຄື່ອງສຽງຢູ່ນີ້ ບໍ່ຮູ້ວ່ານົກເຂົາໃຫຍ່ຈະບິນມາຈັບຢູ່ແຖວນີ້ບໍ່ ຈະລອງເບິ່ງ ແຕ່ຢູ່ແຖວນີ້ນະມີຫຼາຍນົກເຂົາໃຫຍ່ນະ ຄັນວ່າມັນລົງມາຈັບລົງດິນແລ້ວ ເຮົາຕ້ອງເອົາອັນບ່ວງດັກມາໃສ່ພີ່ນ້ອງເອີຍເນາະ ຈະລອງຕໍ່ເບິ່ງເດີພີ່ນ້ອງ ພີ່ນ້ອງຕອບກັນຢູ່ພຸ້ນນີ້ ຢູ່ພຸ້ນ ໄດ້ຍິນຢູ່ ມຸງອັນນະ ເຂົານະ ເວລາເຂົ້າສຸກເຂົ້າເຫຼືອງນີ້ນະ ອັນນົກອັນນີ້ນະ ມັນຕອບກັນດີນະ ເພາະວ່າມັນເອີ້ນຫາລູກຫາເຕົ້າ ຊ່ວງນີ້ນີ້ເຂົາເອົາລູກນົກຫັ້ນນະ ໄປຝາກນຳນົກນຳໜູນະ ເພາະວ່າຊ່ວງນີ້ມັນບໍ່ມີເຂົ້າກິນເດ້ ມື້ໜ້າຮອດຍາມມັນມີເຂົ້າມີນ້ຳລະ ເຂົາເອີ້ນເອົາລູກມັນເດ້ ແລ້ວເອີ້ນເອົາລູກ ລູກກໍເອີ້ນເອົາແມ່ ແລ້ວມາຫາກັນເດ້ ເນາະ ລອງເບິ່ງນີ້ ຕອບຢູ່ ຢູ່ພຸ້ນ ນົກເຂົາໃຫຍ່ນີ້ມີ ບໍ່ມາດອກ ບໍ່ຮູ້ວ່າບ່າວຈັນກໍ ອັນເຂົາເສຍສວນ ເຂົາເສຍສວນອັນນ່າ ເຂົ້າໂພດ ປ່າເຂົ້າໂພດນີ້ນະ ແລ້ວກໍບ່ອນນີ້ກໍເຂົາກໍໄຖເປັນແປນ ຫາກໍໄຖນົກຂຸມບໍ່ກ້າຢູ່ ແລ້ວກໍໜີໝົດ ປະມານເດືອນ 7 ເດືອນ 8 ພຸ້ນແຫຼະຈຶ່ງມາ ຕອນນັ້ນນະ. ແຕ່ວ່າເຂົ້າໂພດເຂົາກໍໃຫຍ່ແລ້ວ ກໍມັນຫຍັງກໍໃຫຍ່ລະຕອນນັ້ນ. ນີ້ນະ ເຂົາກໍຫາເສຍຫຍ້າເດ້ ລະແປນ ນົກຂຸມບໍ່ກ້າມາ. ຕໍ່ນົກເຂົາກໍ ນົກເຂົານະຢູ່ພຸ້ນ ຕອບຢູ່ ແຕ່ບໍ່ມາ. ນົກກະທາທົ່ງນະບໍ່ ຈັກແມ່ນຍາມນີ້ບໍ່ ຍາມໃດບໍ່ຮູ້ລະ. ສະແດງວ່າຕໍ່ນົກນະແມ່ນລະດູການດຽວໝົດ ແມ່ນເດືອນ 9 ເດືອນ 10 ນະແມ່ນນົກຫຍັງກໍຕໍ່ໄດ້ໝົດນະ. ເດືອນ 10 ເດືອນ 11 ຂຶ້ນໄປນັ້ນ ເດືອນ 10 ເດືອນ 11 ຂຶ້ນໄປນະແມ່ນນົກຫຍັງກໍ ໃສ່ນົກປ່າກໍໄດ້ ນົກຫຍັງກໍໄດ້ ຫຍັງກໍໄດ້. ໄປ ປະມານນີ້ ແຖວນີ້ເປັນແຕ່ບ່ອນສະຖານທີ່ບ່າວຈັນມາຕໍ່ນົກໝົດແຫຼະ ແມ່ນໝົດແຖວນີ້ນະ. ນີ້ ປີກາຍນີ້ກໍໄດ້ນົກກົດຢູ່ແຖວນີ້ກໍຫຼາຍ ນົກກົດຢູ່ແຖວນີ້ກໍມີ ບ່າວຈັນກໍເຄີຍໄດ້ຢູ່ ແຕ່ປີນີ້ກໍຈະເຂົ້າມາອີກເທື່ອໜຶ່ງ ຈະມາຕໍ່ນົກແຖວນີ້ລະພີ່ນ້ອງ. ດັກນົກຕໍ່ນົກຫັ້ນແຫຼະພີ່ນ້ອງ ທັງມີດັກທັງມີຕໍ່ໄປພ້ອມ. ເອົ້າ ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ກັບກ່ອນ ບາຍບາຍ ບໍ່ໝານ. ນີ້ ເສັງຫ້າຫຼັງຄືເກົ່າ ກໍບໍ່ເປັນຫຍັງ ເອົາບາດໜ້າຟ້າໃໝ່. ບ່ອນໃດທີ່ວ່າເຂົາບໍ່ເຄີຍໄປຕໍ່ ແລ້ວກໍບ່ອນໃດເຂົາທີ່ວ່າບໍ່ເຄີຍໄປຫານະ ບໍ່ທັນມີຢູ່ພີ່ນ້ອງ ກໍພໍໄດ້. ແຕ່ວ່າເຂົາຕໍ່ເຂົາຫາແລ້ວບໍ່ໝານນະ ມັນສະຫຼາດ ມັນບໍ່ອອກ. ບ່ອນນີ້ກໍໜ້າຈະບໍ່ມີຄົນມາ ແຕ່ວ່າເຂົາຫາກະເສຍຫຍ້າແລ້ວບໍ່ກ້າມາ ມັນແປນໝົດເດ້. ຫຍ້າເຂົາກໍຍັງບໍ່ທັນຕາຍໝົດ. ພວກອັນນ່າຊ່າງໄຟເຂົາກໍມາຈອດເຫຼັກຢູ່ຫັ້ນອີກ ແຕ່ແມ່ນມື້ວານນີ້ນະ ມື້ວານວ່າຊັ້ນ ມັນບໍ່ກ້າລົງ ຈົນກວ່າມື້ໜ້າພຸ້ນແຫຼະພີ່ນ້ອງ.